ເມືອງຊາປາ ປະເທດຫວຽດນາມ, ເມືອງແຫ່ງພູເຂົາ ແລະ ທະເລໝອກ. ເມືອງໄດ້ຊື່ວ່າມີພູເຂົາສູງສຸດໃນອິນໂດຈີນ. ໄປເບິ່ງໄປຊົມຄລິບນີ້ນຳກັນເລີຍວ່າຈະງາມສ່ຳໃດພີ່ນ້ອງ. Thank you. ສະບາຍດີທ່ານຜູ້ຊົມ. ມື້ນີ້ອຸ່ນໃຈຈະພາມາທ່ຽວຊາປາພີ່ນ້ອງ ປະເທດຫວຽດນາມ. ນີ້ກໍຄືບັນຍາກາດເນາະ ຕອນເຊົ້າຢູ່ທີ່ຊາປາ. ມື້ນີ້ອາກາດກໍຖືວ່າໜາວພໍສົມຄວນເນາະ ຢູ່ທີ່ປະມານ 12 ອົງສາເຊລຊຽສຕອນເຊົ້າພີ່ນ້ອງ. ມີຝົນຕົກລົງມາໜ້ອຍໜຶ່ງຕອນເຊົ້ານີ້ ແຕ່ວ່າຕອນນີ້ຮູ້ສຶກວ່າຝົນເຊົາແລ້ວເນາະ ແຕ່ວ່ານ້ຳໝອກຍັງຫຼາຍຢູ່ພີ່ນ້ອງ. ແຕ່ບັນຍາກາດຢູ່ເຂດນີ້ງາມເລີຍເນາະ ງາມເລີຍພີ່ນ້ອງ ບັນຍາກາດດີໆ. ດຽວອຸ່ນໃຈຈະພາເລາະເບິ່ງເຂດໃນເມືອງນີ້ໜ້ອຍໜຶ່ງເນາະ. ບັນຍາກາດງາມໆ ພີ່ນ້ອງ. ຈຸດນີ້ຖືວ່າເປັນຈຸດຫຼັກໆ ທີ່ວ່າຫຼາຍຄົນມາເຊັກອິນເນາະ ຖ່າຍຮູບຖ່າຍຮອຍພີ່ນ້ອງເອີຍ. Sun Plaza ນະ Sapa Station. ດຽວຈະພາຍ່າງເລາະຂຶ້ນໄປເທິງນີ້ໜ້ອຍໜຶ່ງພີ່ນ້ອງ. ແຕ່ວ່ານ້ຳໝອກຫຼາຍໄກເນາະ. ໝອກນີ້ມາເຂົ້າມາເລື້ອຍໆ ກໍຖືວ່າມືດເລີຍ ເມື່ອກີ້ນີ້ຍັງແຈ້ງຢູ່. ຄັນຖ້າອາກາດດີໆ ແດດແຮງໆ ນີ້ໜ້າຈະງາມສົມຄວນ. ນັກທ່ອງທ່ຽວຫຼາຍພີ່ນ້ອງ ກໍຈະເຫັນມີຢູ່ວ່າເປັນນັກທ່ອງທ່ຽວນີ້ ສ່ວນໃຫຍ່ກໍຈະເປັນຄົນຫວຽດນາມກັນເອງເນາະ ແລ້ວກໍມີນັກທ່ອງທ່ຽວລາວບາງສ່ວນ ນັກທ່ອງທ່ຽວໄທຫຼາຍພໍສົມຄວນ ຢູໂຣບກໍມີພີ່ນ້ອງ. ເຂດນີ້ເປັນເຂດທີ່ວ່າສາມາດຍ່າງເລາະແບບຊິວໆ ໄດ້ເລີຍເນາະ. ໜ່ວຍລົກຢູ່ທາງໜ້ານີ້ຂຽນວ່າຈັ່ງໃດ? Sapa the city in ຕ້ອງໄດ້ລຽບໄປທາງນັ້ນ. Sapa the city in the fog ກໍຖືວ່າເນາະ ຊາປາເມືອງແຫ່ງສາຍໝອກເນາະ. ກໍສົມກັບວ່າເມືອງແຫ່ງສາຍໝອກຫັ້ນແຫຼະພີ່ນ້ອງ ນ້ຳໝອກເຕັມຕອນນີ້. Best city in the world. ຖືວ່າຍັງມືດມົວຢູ່ ຕອນນີ້ກໍປະມານ 10 ໂມງປາຍລະພີ່ນ້ອງ 10 ໂມງປາຍ ຊິເຂົ້າ 10 ໂມງເຄິ່ງລະ. ສ່ວນວ່າສ່ວນໃຫຍ່ເນາະ ຄົນຢູ່ນີ້ກໍຈະເປັນຄົນພື້ນທີ່ ຢູ່ນີ້ກໍຈະເປັນຊົນເຜົ່າມົ້ງເນາະພີ່ນ້ອງ ກໍຈະເຫັນວ່າມີຊົນເຜົ່າມົ້ງຫຼາຍຢູ່ ເພາະວ່າເປັນເມືອງທີ່ວ່າຕັ້ງຢູ່ພູເຂົາສູງ. ຈຸດທີ່ອຸ່ນໃຈຢູ່ຕອນນີ້ກໍຄືປະມານ 1,400 ກວ່າແມັດຈາກໜ້ານ້ຳທະເລເນາະ ກໍສູງພໍສົມຄວນ. ດຽວຈະພາຍ່າງເລາະລອບໆເຂດນີ້. ທາງໜ້ານີ້ກໍຈະເປັນຊົນເຜົ່າມົ້ງເນາະ ທີ່ໃສ່ຊຸດປະຈຳ ໃສ່ຊຸດຂອງຊົນເຜົ່າມົ້ງເລາະຖ່າຍຮູບພີ່ນ້ອງ. ທີ່ນັ່ງເລາະຂາຍເຄື່ອງເຂດນີ້ກໍຈະເປັນ ໜ້າຈະເປັນຄົນພື້ນທີ່ນີ້ແຫຼະ. ໂອ້ ແລ້ວກໍມີເຄື່ອງຂາຍລຽບຕາມທາງນີ້ກໍຖືວ່າເປັນ ສ່ວນໃຫຍ່ກໍຈະເປັນເຄື່ອງຊົນເຜົ່າມົ້ງນີ້ແຫຼະເນາະ. ໄດ້ວ່າເປັນຕະຫຼາດເລີຍແຫຼະນີ້. ເປັນບັນຍາກາດທີ່ວ່າສາມາດຍ່າງຊິວໆໄດ້ເລີຍ. ດຽວຈະພາຍ່າງເລາະໄປເສັ້ນນີ້ເບິ່ງພີ່ນ້ອງ. ກໍຈະເປັນພູທີ່ວ່າຊັນລົງໄປເລີຍລະເນາະ. ສອງຂ້າງທາງສ່ວນໃຫຍ່ກໍຈະເປັນບ້ານພັກ ໂຮງແຮມ ຮ້ານອາຫານ. ລົດເລີ່ມຫຼາຍແລ້ວພີ່ນ້ອງ, ຕອນເຊົ້າໆບໍ່ຫຼາຍປານໃດ ແຕ່ວ່າຕອນນີ້ເລີ່ມລະ. ແລ້ວກະບີບແກເນາະ, ສຽງແກນີ້ຖືວ່າເປັນສັນຍາລັກຂອງຫວຽດນາມເລີຍແຫຼະພີ່ນ້ອງ. ບາງຄັ້ງກະບີບຊື່ໆເນາະ, ບີບແກເພື່ອຄວາມບັນເທີງວ່າຊັ້ນ. ໂອ້ ງາມຫຼາຍ ງາມຫຼາຍ, ຍ່າງລ່ອງໄປ ກໍຈະເປັນພູຊັນລົງໄປເນາະພີ່ນ້ອງ, ຊັນລົງໄປ. ຄວາມຈິງແລ້ວຢູ່ຊາປານີ້ກໍມີກິດຈະກຳຫຼາຍພີ່ນ້ອງ, ແຕ່ວ່າສຳລັບວິດີໂອນີ້ ອຸ່ນໃຈຈະພາເລາະເບິ່ງເຂດໃນເມືອງນີ້ກ່ອນເນາະ. ເພາະວ່າຕອນນີ້ນ້ຳໝອກຫຼາຍເດ້, ມື້ນີ້ບໍ່ຮູ້ວ່າທ້ອງຟ້າຈະເປີດບໍ່. ຄັນທ້ອງຟ້າເປີດ ລາວຈະພາໄປເບິ່ງຢູ່ທາງເຂດອອກໄປນອກໜ້ອຍໜຶ່ງເນາະ, ເບິ່ງວິວ ເບິ່ງບັນຍາກາດ. ເນື່ອງຈາກວ່າເມືອງນີ້ເປັນເມືອງທີ່ວ່າຢູ່ຈຸດສູງເນາະ, ກໍຈະມີບ່ອນຊົມວິວຫຼາຍບ່ອນຢູ່. ແຕ່ຄັນຖ້າທ້ອງຟ້າບໍ່ເປີດແບບນີ້ກໍຖືວ່າຍາກໜ້ອຍໜຶ່ງເນາະ. ຈຸດນີ້ຖືວ່າເປັນຮ້ານອາຫານ ເປັນຄາເຟທີ່ວ່າຕົກແຕ່ງໄດ້ດີຫຼາຍພີ່ນ້ອງ. ນັກທ່ອງທ່ຽວນີ້ກໍຖືວ່າຫຼັ່ງໄຫຼກັນເຂົ້າມາຫຼາຍພໍສົມຄວນ ເພາະວ່າອາກາດນີ້ດີເລີຍລະ. ຖ້າຫາກວ່າມີແດດເນາະ ຖ້າຫາກວ່າມີແດດນີ້ ອາກາດໜ້າຈະພໍດີຢູ່ເລີຍພີ່ນ້ອງ, ແຕ່ວ່າຊ່ວງນີ້ແດດບໍ່ມີ ກໍເລີຍວ່າຢາກໜາວແດ່. ເບິ່ງຕຶກນີ້ສວຍງາມເລີຍ. ທາງໜ້ານີ້ ສຸດເສັ້ນທາງທາງໜ້ານີ້ ໜ້າຈະເປັນແບບ ເປັນພູທີ່ວ່າສູງ ເປັນເຫວເລິກລົງໄປບໍ? ເຫັນນ້ຳໝອກລັກສະນະແບບວ່າມືດຢູ່. ອາດຈະມີຈຸດຊົມວິວຢູ່ເຂດນີ້ຫວາເນາະ. ລອງຈະຍ່າງລົງໄປເບິ່ງວ່າມີຫຍັງຢູ່ຈຸດລຸ່ມພີ້. ໂອ້ ງາມຢູ່ ງາມຢູ່ພີ່ນ້ອງ ຍ່າງລົງມາພີ້ກໍງາມ ບັນຍາກາດດີເລີຍ. ອັນນີ້ກໍງາມເລີຍ ບັນຍາກາດ ຄັກຫຼາຍ ຄັກຫຼາຍ. ດຽວຈະລອງຍ່າງເຂົ້າໄປທາງໜ້ານີ້ເບິ່ງ. ເຂົ້າມາໃນນີ້ກໍຈະໄດ້ຟີລແບບວ່າເປັນອີກແບບໜຶ່ງນະພີ່ນ້ອງ. ຟີລປະສົມປະສານ ບາງຄັ້ງກໍອອກສະໄຕຢູໂຣບແດ່ໜ້ອຍໜຶ່ງ ບ້ານເຮືອນກໍໄດ້. ບາງຄັ້ງກໍອອກແນວແບບຈີນແບບຫວຽດເນາະ ປະສົມປະສານກັນໄປ. ດຽວຈະຍ່າງໄປເລື້ອຍໆ. ໄດ້ຍິນວ່າມີຈຸດເຊັກອິນຢູ່ທາງໜ້າພຸ້ນ ເປັນຄາເຟ ແມ່ນຫຍັງປະມານນີ້ແຫຼະ ກໍລອງໄປເບິ່ງເນາະ. ເປັນບັນຍາກາດທີ່ວ່າງາມ ແລ້ວກະຍ່າງແບບຊິວໆໄດ້ ແຕ່ວ່າສິ່ງໜຶ່ງທີ່ບໍ່ຢາກຄັກປານໃດກໍຄື ທາງຍ່າງບໍ່ມີພີ່ນ້ອງ ເພາະວ່າບາງຄັ້ງນີ້ລົດກໍອາດຈະຫຼາຍແດ່ໜ້ອຍໜຶ່ງເນາະ ລົດແລ່ນຂຶ້ນໆລົງໆຫຼາຍ ແຕ່ວ່າຂອບທາງຍ່າງນີ້ບໍ່ມີເລີຍ ຟຸດບາດບໍ່ມີເນາະ ຄົນຕ້ອງຍ່າງຕາມກາງທາງແບບນີ້ ລົດມາຫຼາຍນີ້ກໍອາດຈະສຽວໆໜ້ອຍໜຶ່ງ. ແລ້ວອີກຢ່າງເຂົາເຈົ້າຂັບລົດໄວເນາະ ຢູ່ຫວຽດນາມສ່ວນໃຫຍ່ນີ້ ທາງແຄບໆແບບນີ້ຂັບລົດໄວນະ. ອັນນີ້ກໍຈະເປັນຮ້ານອາຫານເນາະ ເປັນຄາເຟ ຖືວ່າງາມເລີຍ ສະໄຕການອອກແບບຄັກສຸດເລີຍ. ໂອ້ ຕອນນີ້ກໍໜ້າຈະມາຈຸດທີ່ວ່າສາມາດເບິ່ງວິວໄດ້ເນາະ. ເລີ່ມເຫັນວິວແລ້ວເດ້ພີ່ນ້ອງ ເລີ່ມເຫັນວິວແລ້ວ. ກໍຈະເປັນເຫວເລິກລົງໄປເນາະ ເລິກລົງໄປແລ້ວກໍຈະມີພູຜາ ປ່າໄມ້ ທົ່ງນາ ຂັ້ນໄດ ນ້ຳໝອກຍັງເຕັມຢູ່ເນາະ ເລີ່ມຈະໄດ້ວິວແລ້ວ. ໂອເຄພີ່ນ້ອງ ດຽວຍ່າງຕໍ່ເນາະ ພາຍ່າງຕໍ່ພີ່ນ້ອງ. ເຂດນີ້ຈະເປັນເຂດທີ່ວ່າມີວິວງາມໆໂດຍສະເພາະເລີຍ ແຕ່ວ່າທ້ອງຟ້າຍັງບໍ່ທັນເປີດດີພີ່ນ້ອງ. ໜ້າຂັ້ນໄດນີ້ ຖ້າເປັນຊ່ວງລະດູຝົນນີ້ ໂອ້ ຄືຊິສຸດຍອດເລີຍ. ສັງເກດເບິ່ງ ຂະໜາດຍາມນີ້ເນາະ ຍາມນີ້ຍັງຂຽວຢູ່ ປ່າໄມ້ກໍຍັງຂຽວ ແຕ່ວ່າຖ້າເປັນຊ່ວງລະດູຝົນນີ້ ທົ່ງນານີ້ຂຽວງາມນີ້ ອາດຈະງາມ. ຍັງບໍ່ທັນແຈ້ງດີປານໃດເນາະ ໝອກຍັງເຕັມ ຍັງມືດຍັງມົວຢູ່ ແຕ່ວ່າຕອນນີ້ກໍໃກ້ຈະທ່ຽງແລ້ວພີ່ນ້ອງ. ແບບນີ້ເນາະ ທາງນ້ອຍໆ ທາງແຄບ ແຕ່ວ່າລົດແລ່ນຫຼາຍ. ນີ້ເລີຍພີ່ນ້ອງ ຫຼັງຈາກຍ່າງລົງມາປະມານ 10 ປາຍນາທີ ກໍມາຮອດ ຈະເປັນມົວນາຄາເຟເນາະ ມົວນາຄາເຟ ແຕ່ວ່າຕ້ອງໄດ້ຊື້ປີ້ເຂົ້າພີ່ນ້ອງ ຕ້ອງໄດ້ຊື້ປີ້ເຂົ້າ. ມາເບິ່ງວ່າປີ້ໜຶ່ງເທົ່າໃດເນາະ. Hello, how much is it? 90,000 per person. Yeah. One person. Thank you. ຕ້ອງໄດ້ຊື້ປີ້ເຂົ້າມາເນາະພີ່ນ້ອງເນາະ, ຊື້ປີ້ຜູ້ໜຶ່ງ 90,000 ເນາະ, 90,000 ດອງ. Thank you. ເຮົາຊື້ປີ້ເຂົ້າມາ 90,000 ດອງ ຫຼືວ່າ 90,000 ດອງ ກະຊິປະມານ 80,000 ກີບລາວນີ້ບໍເນາະ, 80,000. ໄດ້ກາເຟຈອກໜຶ່ງພີ່ນ້ອງ, ເອົາມາປ່ຽນເອົາເປັນກາເຟ ຫຼືວ່າເປັນຊອບດຣິງເນາະ. ເຂົ້າມາທາງໃນກໍຊິໄດ້ວິວປະມານນີ້ພີ່ນ້ອງ. ຕອນນີ້ພໍດີທ້ອງຟ້າກຳລັງເປີດເນາະ, ໄດ້ວິວງາມໆເລີຍລະ. ດຽວຈະໃຫ້ເບິ່ງລອບໆເຂດນີ້ໜ້ອຍໜຶ່ງ. ໂອ້ ປະມານນີ້ແຫຼະພີ່ນ້ອງເອີຍ, ງາມຫຼາຍເນາະ. ສຸດຍອດ. ເມື່ອກີ້ເຮົາຍ່າງມາແຕ່ເທິງພຸ້ນເນາະ, ເທິງພຸ້ນ. ແລ້ວກະຈະມີເປັນເຄເບິນຄາເນາະ ຢູ່ທາງໜ້າພຸ້ນພີ່ນ້ອງ ພຸ້ນເນາະ, ສຸດງາມເລີຍ. ແລ້ວກະວິວກໍຈະລອບໆເລີຍ. ເສຍທີວ່າທ້ອງຟ້າບໍ່ເປີດປານໃດເນາະມື້ນີ້ເນາະ, ແດດບໍ່ມີປານໃດ ແຕ່ວ່າກະພໍເຫັນຢູ່. ແຕ່ກະງາມໄປອີກແບບ ເພາະວ່າກໍຈະໄດ້ເປັນນ້ຳໝອກເນາະ. ກະຊິປະມານນີ້ພີ່ນ້ອງ, ນັກທ່ອງທ່ຽວກຳລັງຫຼັ່ງໄຫຼກັນເຂົ້າມາ. ໂອເຄພີ່ນ້ອງເອີຍ, ສຳລັບວິດີໂອນີ້ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ດຽວສຳລັບວິດີໂອຕໍ່ໆໄປ ອຸ່ນໃຈກໍຈະຍັງຢູ່ໃນຊາປານີ້ແຫຼະພີ່ນ້ອງ, ວ່າຈະໄປທ່ຽວບ່ອນໃດແດ່ ຖ່າຍຢູ່ໃສແດ່ ກໍລໍເບິ່ງນຳກັນເນາະຄລິບຕໍ່ໄປ. ແຕ່ວ່າບໍ່ແນ່ໃຈວ່າມື້ນີ້ທ້ອງຟ້າຈະເປັນຈັ່ງໃດ. ໂອເຄພີ່ນ້ອງ, ກໍເຊັ່ນເກົ່າເຊັ່ນເດີມເນາະ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມຮັບຊົມ. ກໍຫວັງວ່າຖ້າທ່ານໄດ້ເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະ. ເຈີກັນຄລິບຕໍ່ໄປ, ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.